ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ທຸກທ່ານ. ມາໃນເຂົ້າມາຫານ້ອງລົດຈະນາພີ່ນ້ອງເອີຍເນາະ. ເປັນແນວໃດນ້ຳໄຫຼແຮງແລ້ວບໍ່ນ້ຳນະ? ມາຍາມໃດເຈີກິນເຂົ້າໂລດເນາະ. ອູ້ ພໍດີເລີຍ ກຳລັງຫິວເຂົ້າ. ຫິວເຂົ້າ ມາເດີ ກິນໝາກມ່ວງ. ສະບາຍດີ ສະບາຍດີ ບ່າວແອນ ສາວບຸນ. ໂດຍ ສະບາຍດີ. ກິນສົ້ມບໍ່? ເປັນແນວໃດນ້ຳນະ? ກຳລັງຢາກສົ້ມ. ຊ່າງເພິ່ນບໍ່ທັນໄດ້ມາແກ້ໃຫ້. ເອົາ ຍັງບໍ່ໄດ້ມາແກ້ຢູ່ບໍ່? ໂອ້ ກິນກັບຫຍັງຫັ້ນນະ? ແລະ ສະບາຍດີ. ສະບາຍດີ. ໂດຍ ໂອ້ ແຫຼະເນາະ ບໍ່ແມ່ນນ້ອງນຸ່ນຕິ? ມາ ອາບນ້ຳ ອາບນ້ຳ. ຊຸມເຈົ້າມາແຕ່ເຊົ້າພຸ້ນບໍ່? ອັນນີ້ບໍ່ເສົານະ? ແມ່ນ ໂດຍ ສະບາຍດີ ສະບາຍດີ. ມາກິນສົ້ມສາໄລ ບ່າວແອນນີ້ເນາະ. ເສົາຄືງາມແທ້ເນາະ. ໃຊ່ວ່າເປັນເສົາກົມ ຄືເປັນເສົາຫຼ່ຽມອັນນີ້? ມື້ວານນີ້ເຈີຢູ່ເຊໂນ. ປ່ຽນໃຈບໍ່? ເຫັນຢູ່ບໍ່? ກະດຽວບໍ່ເຫັນ. ແຕ່ກີ້ກໍ ເຫັນກໍຂີ້ຄຸຍຕາຍແທ້ຄົນເຮົານີ້ເນາະ. ເຫັນກໍບໍ່ທັກບໍ່ທາຍກັນຈັກທີ. ເອົາອອກມາແລ້ວເພິ່ນລົງຕະ ຕະຫຼາດແທ້ເດ້. ອອກມາເພິ່ນລົງຕະຫຼາດ. ຂ້ອຍກໍບໍ່ເຫັນ. ຂ້ອຍເຫັນເຈົ້າສອງມື້ຢູ່ໃນຕະຫຼາດນະ ຈອດຢູ່. ເອີ້ນຂ້ອຍ ຂ້ອຍບໍ່ເຫັນເຈົ້າ. ຄົນຂີ້ຄຸຍ. ເອີ້ນແນວໃດ? ເຈົ້າຂີ້ຄຸຍ ເຈົ້າເຫັນຂ້ອຍ ເຈົ້າ ປິດກະຈົກໄປ ວ່າຊິໄດ້ຍິນເນາະ. ຜູ້ໜຶ່ງຢູ່ເນາະ. ຕ້ອງມີແນວມາຝາກ. ເພິ່ນບໍ່ຂີ້ຄຸຍ ເພິ່ນເຫັນເຮົາ ເພິ່ນບໍ່ທ້ວງເດ້. ເຮົາຜູ້ບໍ່ເຫັນ ເຮົາກໍບໍ່ທ້ວງແຫຼະ. ດຽວເຮົາໄປເດີ. ຊິມາຕັ້ງຂອງກັນບໍ່ບັດນີ້? ດຽວ ຄົນຂີ້ຄຸຍນັ້ນນີ້ຕ້ອງມີຂອງມາຝາກແລ້ວຂະໜາດນີ້. ຂອງຫຍັງເດ້ບັດນີ້? ເອົາບຸນມາຝາກ. ບຸນມາຝາກ. ຂ້ອຍ ບຸນຂ້ອຍມີຂອງບາງຢ່າງ. ເອົາ ຢ້ານວ່າ ອະໄລຄືຈັບແຈກອອກຈາກກັນເນາະ. ບຸນມີກໍເອົາມາໃຫ້ອີກເນາະ ໃຫ້ມີ ໃຫ້ກອງໃຫຍ່ຂຶ້ນກວ່າເກົ່າ. ຂ້ອຍຍັງຢາກໄດ້ຢູ່ 1,000 ບາດ ຂ້ອຍກໍຢາກໄດ້. ເສົາເຮືອນ ງາມອີ່ຫຼີເນາະ ເສົາເຮືອນນີ້ເນາະ. ເສົາສີ່ຫຼ່ຽມພີ່ນ້ອງເອີຍ. ເສົາຫຼ່ຽມ. ເສົາຫຼ່ຽມມັນກໍເຮັດງ່າຍເທົ່ານັ້ນແຫຼະ. ເສົາແນວໃດນີ້ນະ ສາວບຸນ? ເສົາ ຊອງແນວໃດ? ເອີຍ ຊອງແນວໃດ? ເສົາແນວໃດ? ເສົາ 600. ເສົາ 600 ພີ່ນ້ອງເອີຍ 600 ບາດ. ບຸນບ້ານໂນນຮັງເດີນີ້ເດີ. ບ້ານໂນນຮັງ ບໍ່ຈັກ. ຮະ? ບຸນຫຍັງອັນນີ້ນະ? ບຸນປະຈຳປີ. ນ້ອງເຕັ້ນໃສ? ສະຫວັນນະເຂດ. ເຈົ້າບໍ່ຈະມາຮັບຂ້ອຍ? ແມ່ນ ມາໂລດ. ໄປເຮືອນຂ້ອຍຫັ້ນແລ້ວ. ໄປເຮືອນເຈົ້າບໍ່ນີ້ນະ? ໂອ້ຍ ຢູ່ວັດພຸ້ນແຫຼະນີ້ນະ ຊອງນີ້ນະ. ເຮັດບຸນວັດບໍ່? ວັດ ແຕ່ວ່າ ບ້ານໂນນຮັງ. ບໍ່ ຄັນໄປກໍໄປໃນເຮືອນຂ້ອຍຫັ້ນແລ້ວ. ຮູ້ແລ້ວວະ? ໄປໂລດ. ເຈົ້າຢ່າມາຄືບ່າວແອນ. ເຈົ້າຄືວ່າໄປຕາມ ເຈົ້າຢ່າມາຄື. ຕາມໄປຢູ່ບ້ານໂນນຮັງ ແຕ່ບໍ່ຮູ້ຈັກເຮືອນເດ້. ບໍ່ແມ່ນອັນທາງໄປບ້ານນ້ອງເຕັ້ນບໍ່? ບໍ່ ໂນນຮັງນີ້ນະ ໂນນຮັງນີ້ ນີ້ແຫຼະ ນີ້ ບ່າວແອນຮູ້ຢູ່ນະ ບ່າວແອນຄື. ໃກ້ບ້ານເຈົ້າຫັ້ນແລ້ວ. ມັນບໍ່ໄກດອກບ້ານໂນນຮັງ ໂນນແຮ ໂນນຮັງນີ້ລະວະ. ໂນນຮັງເມືອງຈຳພອນ. ເພິ່ນນຳກັນ ເພິ່ນຊິເຮັດບຸນ. ທາງນ້ອຍ ໂນນຮັງໃຫຍ່. ໂອ້ຍ ຂ້ອຍກໍບ້ານໃຫຍ່ແຫຼະເນາະ. ໂນນຮັງ. ເຮືອນໃນວັດຫັ້ນແຫຼະ. ບ່ອນເຈົ້າໄປ ທາງເຂົ້ານີ້ ທາງເຂົ້າດົງນ້ອຍນີ້. ເຈົ້າຢ່າຄືແຫຼະນະ. ວ່າສະຫຼະເວລາໄປຮ່ວມນຳກັນເນາະ ກິນຊີ້ນ ກິນປາ ກິນຫຍັງກໍແລ້ວແຕ່. ກິນຊີ້ນກໍກິນໃນເຮືອນຫັ້ນແຫຼະ. ໄປຊື້ນຳກັນ. ກິນຢູ່ວັດກໍໄດ້. ມີວົງດົນຕີ. ມັນບໍ່ວ່າງເລີຍ. ເຈົ້າບໍ່ວ່າງກະ ຢ່າ ອັນວ່າອັນທາງໃນເພິ່ນກໍໄປເປັນເຈົ້າພາບເຈົ້າສັດທາ. ຄົນບໍ່ວ່າງບັດຊິໃຫ້ວ່າງ ວັນທີ 27 ໃດນີ້. 28. ວັນທີ 28. ແມ່ນ ໄປ 27 ນີ້. ໂອ້ ເອ ອ້າວ ວັນທີ 27 ກໍໄປຊ່ອຍເຂົາເຈົ້າກຽມງານນັ້ນແລ້ວ. ໝໍລຳເລື່ອງ. ບໍ່ມີໝໍລຳເລື່ອງ. ໝໍລຳເລື່ອງ. ເຄີຍໄປຈັກເທື່ອບ້ານໂນນ. ໃຫ້ເບິດນະ ບ່າວວຽງບໍ່ທັນໄດ້ໃຫ້ຊື່ໆດອກ. ລາວນ້ອຍໃຈ ມານຳກັນບໍ່ໃຫ້ລາວ. ບ່າວວຽງຊິໃຫ້ຄືກັນ. ໃຫ້ເພິ່ນໃຫ້ຜູ້ບໍ່ມານຳກັນເນາະ ຜູ້ມານຳກັນເພິ່ນກໍນ້ອຍໃຈແດ່. ເອົາ ອັນນີ້ໃຫ້ນຳຫຼັງກໍໄດ້ ຍັງຊິໄປນຳກັນຕໍ່ຢູ່. ໂອ້ຍ ຍັງຊິໄປຕໍ່ຢູ່ບໍ່? ບ່າວຈ້ອຍບໍ່ໄດ້ມານຳບໍ່ມື້ນີ້? ຕິດງານບໍ່ ຫຼືແນວໃດ? ຕິດວຽກ. ຕິດວຽກຕິດງານ. ເປັນໃດອັນນ້ຳນະ ຄືເຂົາຍັງບໍ່ມາແກ້? ຍັງຢູ່ ເພິ່ນວ່າສີ່ຫ້າມື້ ເພິ່ນຍັງຄາວຽກເພິ່ນວ່າ. ຂຶ້ນປາຍໄມ້ພຸ້ນ. ເດີ ຊຸມເຈົ້າມາທາງນີ້ ວ່າລາວເຄີຍ ທາງດິນຊາຍຍາກໆບໍ່? ເປັນແນວໃດ? ລົດໄຖວານນີ້ ແລ່ນຕົງເລີຍວ່າ ບໍ່ໄດ້ເວັ້ນບໍ່ ເວັ້ນບໍ່? ແລ່ນຕົງເລີຍ ແລ່ນຕົງໃນຫ້ອງ. ມື້ນະ ມື້ນະລົດເຂົາຄາໃດ. ເຮົາຕ້ອງເລັ່ງແຕ່ໄກໆ ແລ້ວກໍສັດຕົງເລີຍ ບໍ່ຕ້ອງງຽດ. ມື້ນະລົດແກ່ງົວຄາ ຂ້ອຍກໍລົງໄປຍຸ ໄປຍຸຊ່ອຍເຂົາຢູ່. ຫ້ວຍ ຂ້ອຍກໍຢ້ານມັນຄາໄປ ເຮົາໄປເລື່ອງອື່ນເດ້. ຂ້ອຍກໍຈົນຂຶ້ນໄປງອຍຢູ່ລົດພຸ້ນແຫຼະ ອອກມາງອຍນອກ. ວ່ານີ້ກໍລົດໄຖເຂົາເຈົ້າຄາ ແລ້ວກໍຄົນເພິ່ນ ຂະໜາດລົດໄຖຍັງຄາ. ໂອ້ ລົດໄຖແກ່ໄມ້ ໄມ້ທ່ອນບັກໃຫຍ່. ຂອງແມ່ນັ້ນແຫຼະຊະ. ບໍ່ຈັກຖ່ານເຕັມລົດ. ເອີ ເຮົາບໍ່ໄດ້ຄາຈັກເທື່ອເນາະ. ໂອ້ຍ ມື້ມາ ມື້ແລກເຈີກັບຊຸມເຈົ້ານັ້ນກໍເກືອບ ເກືອບ. ເອົາ ຢ້ານອອກຂ້າງນະ ໄປຊື້ ເກືອບ ໄປຊື້ກາງ ບໍ່ ຊື້ແລ້ວເພິ່ນເອົາໄປຕົກເກຍຢູ່ໃນອັນໝ່ອງດິນຊາຍຫັ້ນເດ້ ເລັງມາຈັກ ຄ່ອຍໄປ ຮະ ຄ່ອຍໄປ ຄັນບຸນຮອດຍອດກ້ຽວ ເວົ້າໄປກ່ອນແນ່ເນາະ ວ່າແອນເນາະ ບາງທີຝາກໄວ້ເດ້ເນາະ ເທື່ອເຮົາອັນ ຝາກ ເຈົ້າຊິຝາກນຳໃຜ? ກໍນີ້ແຫຼະນີ້ ນຳເພິ່ນ ບ້ານ ບ້ານຂ້ອຍຢູ່ ຕິດປ້າຍໄວ້ນະ ໄປ ເມືອພ້ອມຂ້ອຍກໍໄດ້ ຝາກໄວ້ໃນຫ້ອງການເດີ ເມືອພ້ອມຂ້ອຍກໍໄດ້ ເພິ່ນໄດ້ຈະບໍ່ເມືອບໍ່? ເມືອນຳກັນຫັ້ນແຫຼະ ເມືອເບິດ ວັດ ຫຍັງ? ວັນທີ 27 ເອີ ຊິເມືອພ້ອມເພິ່ນໄດ້ຊະ 28 ວັດອີຫຍັງຊື່ 28 ມາ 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 ຕັດມາອັນນ້ອງລົດຈະນາກ່ອນ ລົດຈະນາ ແມ່ນ ສາມຄົນບໍ່? ລູກສາມ ອໍ ແມ່ລູກສາມ ເຄີຍເຂົ້າມາ ບ້ານສາວເກົ່າເຈົ້າ ບ້ານໂນນທັງ ນີ້ເຮືອນເພິ່ນນະ ມີບໍ່ທາງນັ້ນກໍດີ ເອີ ຖາມມາດູເບົາອັນວຽງ ເຈົ້າຜູ້ຍັງບໍ່ມາ ເອົາ ສະບາຍດີ ສະບາຍດີ ໂດຍ ຈື່ຢູ່ບໍ່ນ້ອງລົດຈະນາ ໃຜ? ເອີ ດີລະ ເອີຍ ເອີຍ ທົດສອບ ທົດສອບ ຂ້ອຍເດ້ ໂອ້ ໝໍນອກນີ້ຈຳແມ່ນເດ້ ຄວາມຈຳດີກວ່າເອື້ອຍ ເອື້ອຍບໍ່ດີປານໃດ ເອື້ອຍບໍ່ຄ່ອຍດີ ເປັນໃດ ກິນຢູ່ບໍ່ ສາຢາເພິ່ນນັ້ນ ຊື້ມາໃຫ້ກິນນະ ຄືແບບ ຄືຢາກອ້ວນໆຂຶ້ນເນາະ ໄດ້ກິນອີ່ມເນາະ ແກ້ມເບັ່ງບໍ່? ສາວບຸນລ້ຽງດີບໍ່? ກິນດີຢູ່ດີເນາະ ມັນກໍແກ້ມເບະແກ້ມເບະອອກແລ້ວເຮີ້ຍຄົນ ຜູ້ໃຫຍ່ລ້ຽງບໍ່? ໂອ້ ຊິໄດ້ເຮືອນແລ້ວເນາະ ດີໃຈນຳ ຍັງບໍ່ໄດ້ເຂົ້າມາຊະບໍ່? ໂດຍ ຊິລົງມືແລ້ວບໍ່ນີ້ ເຮັດເຮືອນ? ຍັງຢູ່ ຍັງຫາມື້ ຍັງຫາມື້ຫາຍາມກ່ອນ ທັນໄດ້ ນ້ອງພົດມາຊິລູກ ພົດຈະມານ ລົດຈະນາ ນ້ອງນຸ່ນນີ້ ນ້ອງນຸ່ນ ບໍ່ເກີນເດືອນ 4 ນະ ຫາມື້ຫາຍາມນະ ມາຊີຜົມໃຫ້ເອື້ອຍມາ ມັດໄວ້ນະ ບໍ່ເກີນເດືອນ 4 ອອກໃໝ່ດອກ ເດືອນ 4 ອອກໃໝ່ເນາະ ອອກໃໝ່ນີ້ແຫຼະ ເບິ່ງກ່ອນ ຫາອາຈານເພິ່ນກ່ອນ ໂອ້ ຕ້ອງຫາອາຈານບໍ່? ແມ່ນ ຫາ ໃຊ້ຜ້າເຈົ້າຢືມນະ ເຂົາຈະພັນເງິນ ເອົາຊິປຸກຂ້າງໃດເນາະ ປຸກຂ້າງໃດນີ້ ປຸກເຮືອນ ຜ້າ ເບິ່ງດູນະ ປຸກຜ້າຢູ່ເທິງນີ້ລູກເອີຍ ບໍ່ວ່າຕິຫວັງນະ ມັນກະໂນ້ນແລ້ວເນາະ ໂອ້ຍ ກະແຖວນີ້ ໂອ້ ກະນີ້ນະ ມັນກະແຖວນີ້ ບໍ່ ຄື ວ່າດີເລື່ອງນັ້ນ ມັນຊິມີເບົາຫວານບໍ່ ຫຼືບໍ່ໄດ້ເຫັນ ເຫັນແລ້ວລືມ ກິນເຂົ້າທ່ຽງກັບຫຍັງນີ້? ໝົກປາ ອໍ ນັ່ງດີໆນະ ບໍ່ໃຫ້ນັ່ງຄັກ ເອົາດີໆ ໂອ້ຍ ລູກສາວຫຼ້າເນາະ ຍັງນ້ອຍກວ່າໝູ່ ແລ້ວກໍຍັງນັ່ງຕັກພຸ້ນແລ້ວ ຂ້ຽວຫຍັງນະ ຂ້ຽວຢາງກະຕິວ ໄດ້ຂ້ຽວນະ ບໍ່ຈ້ອຍໄປນຳແລ້ວເນາະບຸນເນາະ ຂ້ຽວຢາງກະຕິວ ແອະ ຂີ້ດຽດເດ້ ເອີ ກິນເຂົ້າກັບໝົກປາ ຊິປຸກເທົ່າໃດເຮືອນ? ຜູ້ນີ້ບໍ່ ຜູ້ນີ້ບໍ່ລຸງເຈົ້າ? ເອີ ນຶກວ່າຜົວເອື້ອຍນະ ບໍ່ແມ່ນບໍ່? ບໍ່ແມ່ນ ຄົນທາງເທິງ ຄົນຢູ່ບ້ານດຽວກັນ ໂອ້ ນຶກວ່າເປັນລຸງນະ ບໍ່ແມ່ນ ໝາກຂວດບໍ່ນ້ອງ? ແມ່ນບໍ່? ແມ່ນ ຫັ້ນເດ ຫາກໍເປັນດອກເນາະ ໝາກຫວດຫັ້ນຫຼາຍ ໝາກຫວດ ໂອ້ ຊ່ຳຊິກິນຢູ່ຈັ່ງເນາະ ບັກທາງຂຶ້ນກໍຕັ້ງຫຼາຍກົກຢູ່ ເວລາເປັນໝາກເປັນພູກົກ ນັ່ງດີນະເຮີ້ຍ ເອົ້າ ຢູ່ຊື່ໆ ໄປຖິ້ມ ໄປຖິ້ມ ໄປ ໄປ ແຊບບໍ່? ໄປຖິ້ມ ຖິ້ມ ແຊບ ໄປ ແລະ ມັນຊິໄດ້ລົງກ່ອນ ຖິ້ມ ສະຫຼຸບລະຜ່ານແລ້ວ ໄອ້ສາວແດງນີ້ ຕັ້ງແຕ່ມີການຊ່ວຍເຫຼືອເຂົ້າມານີ້ ລາວກໍບໍ່ໄດ້ໄປຫາຂໍເຂົ້າຂໍນ້ຳທາງໃດລະພີ່ນ້ອງເອີຍ ຊ່ວງນີ້ເນາະ ມີແຕ່ຢູ່ ຢູ່ໃນເຮືອນນຳລູກຫັ້ນແຫຼະພີ່ນ້ອງເອີຍ ຈັກໜ້ອຍບັດ ແມ່ນ ເຮັດວຽກເຈົ້າຂອງຫັ້ນແຫຼະບາດນີ້ ເພາະຄັນຊິໄປກໍບໍ່ໄດ້ເດ້ ເພາະວ່າ ທີມງານຢູທູບກໍມາຖ່າຍກັນນະ ບັດຊິບໍ່ເຈີກັນຫັ້ນນະ. ໂດຍ ມັນກໍຕ້ອງຢູ່ພີ່ນ້ອງເອີຍ. ເສຍຫຍ້າເສຍຄາໄປນຳ ຕອນເຊົ້າ ເຮັດໄດ້ແຕ່ຕອນເຊົ້າກັບຍາມມື້ແລງ. ຕາເວັນມັນແດດຮ້ອນ ເຮົາກໍບໍ່ໄດ້ເຮັດ. ແມ່ນນັ້ນແຫຼະ ແນວນີ້ກໍຊິເຮັດສະບອດແດດໆ ແນວນີ້ກໍດີ. ຊ່ວງນີ້ເປັນເວລາພັກເດ້ ເວລາພັກຜ່ອນ ພັກຜ່ອນແລ້ວພີ່ນ້ອງເອີຍ ມັນແດດເນາະ ມັນແດດມັນນາຍແລ້ວ. ອໍ ເສົານີ້ເພິ່ນມາສົ່ງໄດ້ຈັກມື້ແລ້ວນ້ອງລົດຈະນາ? ສົ່ງເມື່ອວານ ເພິ່ນກໍປິດຄືເກົ່າແຫຼະ ຄຳວ່າ ເມື່ອວານນີ້ບໍ່ ເພິ່ນມາສົ່ງເຂົາ ເມື່ອຄືນ. ຕິກຕອກ ຕິກຕອກ ກຳລັງຄິດຢູ່. ມື້ໃດ ມື້ຊືນນີ້ ມື້ຊືນ ແມ່ນບໍ່? ແມ່ນ ເມື່ອວານນີ້ ເມື່ອວານນີ້ ເຮົາໄປສົ່ງ ເມື່ອວານນີ້ຫັ້ນ ເຮົາສົ່ງແຕ່ມື້ຊືນນີ້ເດ້ ເມື່ອວານນີ້ເຮົາກໍສົ່ງທິບ. ຄົນໃນບ້ານນີ້ບໍ່ ຕັດເສົາມາໃຫ້ຄົນໃນບ້ານນີ້? ໂດຍ ພໍ່ບ້ານ ພໍ່ບ້ານ ກະໂຕພໍ່ບ້ານລົງໄປຕັດເສົາ. ໂອ້ ບ່ອນສຸດບ່ອນຫັ້ນໂລດເນາະ. ໂດຍ ພໍ່ບ້ານເລີຍພີ່ນ້ອງເອີຍ. ພໍ່ບ້ານເລີຍເພິ່ນຕັດເສົາໃຫ້ ເພິ່ນຕັດເສົາ. ມີງານບໍ່ໃນບ້ານ? ເຂົາເຈົ້າເປີດມ່ວນຊື່ໆນີ້. ໂດຍ ອໍ ເປີດຢູ່ເຮືອນມ່ວນຊື່ໆ. ໂອ້ ຫຼືວ່າເປັນງານຜູກຄໍຕໍ່ແຂນກັນແນວນີ້. ອ້າວ ພີ່ນ້ອງເອີຍ ມື້ນີ້ກໍມີໂອກາດເຂົ້າມາຫານ້ອງເພິ່ນອີກ ເປັນເທື່ອທີສອງ ແມ່ນບໍ່? ຈຳໄດ້ຢູ່ບໍ່ຊະ? ເທື່ອທີສີ່ວ່າຊັ້ນ ເປັນເທື່ອທີສີ່ແລ້ວພີ່ນ້ອງເອີຍ. ນ້ອງລົດຈະນານີ້ກໍ ຄວາມຈຳນີ້ກະ ອັນນີ້ບ່າວລາວກໍເວົ້າຕົງໆເນາະ ຄວາມຈຳບໍ່ຄ່ອຍຢາກດີເທົ່າໃດເນາະ ແຕ່ກະທີ່ຜ່ານມານີ້ຄືຊິບໍ່ໄດ້ແບບກິນຢົງກິນຢາແບບວ່າບຳລຸງສະໝອງອີ່ຫຍັງເນາະ. ທີ່ວ່າຢາອັນນັ້ນເຮໂມວິດນີ້ ບຳລຸງເລືອດ ບຳລຸງຮ່າງກາຍນີ້ ຫາກະຊິໄດ້ກິນນີ້ຕິ. ໂດຍ ທີ່ຊື້ເຂົ້າມາ. ຜູ້ໃດເຂົ້າມາເບິ່ງມາຊົມກະ ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເອີຍເນາະ ເກີດຄວາມເອັນດູປູນາເນາະ ຄອບຄົວນ້ອງລົດຈະນາເພິ່ນຢາກຊ່ວຍເຫຼືອ ຫຼືວ່າສົ່ງເສີມທາງຄອບຄົວນ້ອງເພິ່ນກະຍິນດີເດີພີ່ນ້ອງເດີ. ບ່າວລາວກະຍິນດີທີ່ຈະເປັນສະພານບຸນໃຫ້ເດີເນາະ. ຊ່ວຍເຫຼືອແລ້ວກະສົມທົບກັນໄປພີ່ນ້ອງເອີຍ. ເຮັດເຮືອນເຮັດຊານນີ້ມັນກະບໍ່ງ່າຍໃດ໋ ກວ່າຊິໄດ້ເຮືອນຫຼັງໜຶ່ງນີ້. ຖ້າເກີດວ່າຄົນທີ່ວ່າເຂົາລຳບາກຫັ້ນແຫຼະ ຖ້າເກີດວ່າຄົນໃດທີ່ວ່າໄດ້ເຮືອນແຫຼະ ແບບວ່າຜູ້ຫຼັກຜູ້ໃຫຍ່ຜູ້ດຽວຊ່ອຍຫັ້ນນະ ຖືວ່າໂຊກດີ ຖືວ່າເປັນບຸນທີ່ສຸດ. ແບບຜູ້ໃຫຍ່ຄົນດຽວຊ່ອຍໃຫ້ແລ້ວເປັນຫຼັງເລີຍ ແລ້ວເລີຍ ຂຶ້ນຢູ່ໄດ້ເລີຍນະເນາະ ຄືໂຊກດີທີ່ສຸດ ບຸນຂອງເຂົາ ເປັນບຸນອີ່ຫຼີເດ້. ແຕ່ສ່ວນມາກນີ້ ທີ່ບ່າວລາວໄປຊ່ອຍມາ ກໍມີແຕ່ເພິ່ນຊ່ອຍກັນສົມທົບກັນເຂົ້າມາແບບນີ້ນະ ຜູ້ລະຫ້າລະສິບແນວນີ້. ກໍມີເຮືອນນີ້ແຫຼະ ລ່າສຸດໄດ້ໄປສອງອັນ ຜູ້ໃຫຍ່ສອງຄົນແລ້ວ. ຖືວ່າ ແມ່ນ ຖືວ່າຍັງມີບຸນ ຖືວ່າເຂົາບຸນ ຖືວ່າບຸນຫຼາຍ ບຸນ ແມ່ນຢູ່ ບຸນເຂົາລ້ວນເດ້ ແບບວິວກໍບໍ່ໄດ້ດີ ບຸນ ແຕ່ວ່າມີຄົນຊ່ອຍ ບຸນຫຼາຍສາຍຍາວເພິ່ນນະ. ນ້ຳໃຈຂອງເພິ່ນຖືວ່າເປັນຄົນໃຫຍ່ຄົນຫຼາຍ ເປັນນ້ຳຈິດນ້ຳໃຈຫັ້ນແຫຼະເນາະ. ມັນຍາກໃດ໋ ມັນຍາກໃດ໋ ເລື່ອງແບບນີ້ ກວ່າຊິມີຄົນແບບວ່າ ຜູ້ໃຫຍ່ຊ່ອຍ ຊ່ອຍເຮົາເຂົ້າມານີ້ນະ ຕ້ອງເປັນບຸນອີ່ຫຼີແຫຼະ ເປັນບຸນວາສະໜາອີ່ຫຼີແຫຼະ. ຄົນເຄີຍ ກໍຊິວ່າມີບຸນຮ່ວມກັນກັນເນາະ ກໍມີບຸນຮ່ວມກັນ ແມ່ນ ເພິ່ນຊ່ອຍເຂົ້າມາ ເພິ່ນຊ່ອຍເຂົ້າມາ ຄວາມເມດຕາ. ຜູ້ນີ້ເຄີຍເຂົ້າມາຫາຢູ່ບໍ່? ເຄີຍເຫັນຢູ່ບໍ່? ເຄີຍເຫັນບໍ່? ເຄີຍເຫັນບໍ່? ບໍ່ເຄີຍ ເຄີຍເຂົ້າມາຈັກເທື່ອ ຄັ້ງແລກມັນ ສີ່ເທື່ອນີ້ແຫຼະຂ້ອຍ ຮະ? ສີ່ເທື່ອແລ້ວມານີ້ ບໍ່? ເພິ່ນມີສີ່ເທື່ອແລ້ວ ສີ່ເທື່ອນີ້. ພໍດີເຮົາກໍເຫັນມື້ແລກມາແຕ່ບ້ານໃດເນາະ? ນີ້ແຫຼະ ນີ້ແຫຼະ. ດຽວກັນ ແມ່ນ ບ້ານເຂົາເຈົ້າ ນ້ອງເຂີຍເພິ່ນ ອັນນີ້ເປັນນ້ອງເຂີຍອີກ ເພິ່ນເປັນປ້າ ເປັນປ້າລາວ ເອົາແມ່ນຊະບໍ່? ຂ້ອຍກໍຫາກໍຮູ້ນັ້ນເດ ຄືຫາກໍຮູ້ ກໍຮູ້ບ້ານເປັນເມືອງ ປ້າເປັນນ້ອງເຂີຍກັນຊະບໍ່ດຽວນີ້? ເມຍລາວລະເປັນນ້ອງເຂີຍຂ້ອຍ ແມ່ນ ປ້າເລີ່ມຫິວແລ້ວບັດນີ້ ພາກັນກິນເຂົ້າແລ້ວບໍ່? ຮະ? ພາກັນກິນເຂົ້າແລ້ວບໍ່? ຍັງ ຊິໄປກິນທາງໜ້າພຸ້ນແຫຼະ ແມ່ນ ເອົາ ເຂົາເຈົ້າບໍ່ເວົ້າ ຫາກໍເຂົ້າມາມື້ນີ້ບໍ່ ເຊົ້າຄືວ່າແນວໃດ? ເຂົ້າມາໄດ້ສອງມື້ ສອງມື້ແລ້ວ ສາມມື້ນີ້ແລ້ວ ອໍ ສາມມື້ແລ້ວເນາະ ຮັກສ້າງອີ່ຫຍັງນີ້ຕົກລົງກັນຮຽບຮ້ອຍແລ້ວບໍ່? ເຂົາເຈົ້າຊິເຮັດ ໂດຍ ລໍແຕ່ມື້ເນາະ ໂດຍ ນ້ຳນີ້ໃສແລ້ວບໍ່? ໃສ ນ້ຳກອກນີ້ ບໍ່ທັນໄດ້ໃສປານໃດ ຍັງ ມັນຢາກຂາວໆຢູ່ເນາະ ໂດຍ ກິນນຳນີ້ບໍ່? ຍັງບໍ່ທັນໄດ້ກິນ ຍັງບໍ່ໄດ້ຊີມເບິ່ງບໍ່? ໂດຍ ອໍ ກິນນ້ຳອັນຖັງລະຫວາ? ຫາກໍກິນນ້ຳຖັງວ່າ ປົກກະຕິຊຸມເຈົ້າກິນນ້ຳໃສ? ກິນນ້ຳເຮືອນແມ່ຍ່າ ກິນນ້ຳບາດານເຮືອນແມ່ຍ່າປົກກະຕິ ຕັກນ້ຳບາດານມາ ແລ້ວມາຕັກແລ້ວມັນໃສ ແລ້ວກໍຈັ່ງໄດ້ກິນມັນ ອັນນີ້ກໍ ບໍ່ໄດ້ກິນນ້ຳສ້າງເນາະ? ບໍ່ ນ້ຳສ້າງໂຕພຸ້ນ ຊຸມເຈົ້າເຄີຍໄປຕັກຈັກເທື່ອ? ສ້າງໂຕທາງເຂົ້າມາພຸ້ນ ແມ່ນ ນ້ຳບາງນ້ຳຄຳຍັງບໍ່ເຄີຍໄປຕັກເທື່ອບໍ່? ບໍ່ເຄີຍໄປຕັກຈັກເທື່ອ ຢູ່ໃນໃສ? ອໍ ຄືໄດ້ໄປເຫັນນ້ຳຄຳເຂົາເຈົ້າລະບາດ? ເອົ້າ ກໍອັນໃນໝູ່ບ້ານນັ້ນເຂົາເຈົ້າຈະໄປຕັກເອົານ້ຳຫັ້ນເບິດເນາະ ແມ່ນ ກໍຂ້ອຍເຄີຍເຂົ້າມາເລື້ອຍຢູ່ ທາງບ້ານ ທາງເສັ້ນວັດພຸ້ນ ແມ່ນໆ ນ້ຳແອ່ງໃຫຍ່ທາງພຸ້ນ ມັນມີນ້ຳໝູ່ບ້ານເນາະ ຕອນແລງເຂົາຊິພາກັນໄປຕັກແຊວໆ ມັນ ແຕ່ມັນໄກ ທາງນ້ຳລຸງລືນີ້ ເອົາ ທາງນ້ຳລຸງລື ຮອດອັນໃກ້ຮອດຖຽງນາລຸງລື ທາງເຂົ້າໄປແລ້ວກະເຂົ້າໄປກະ ມັນມີທາງແຍກ ເຂົາເປັນນ້ຳສ້າງ ແລ້ວຂ້າງໄຮ່ນານີ້ ໄປກິນຄ່ອຍແລ້ງຄ່ອຍອັນນີ້ ເຂົາກິນຕະຫຼອດນຳ ໂດຍ ເອົາ ມັນໄກ ເຂົາໄປບໍ່ຮອດດອກ ບໍ່ມີລົດ ຄັນເຂົາໄປເອົາ ແມ່ນ ເຂົາສ່ວນຫຼາຍກໍເຂົາເຈົ້າເອົາລົດໄຖໄປແກ່ເອົາ ໂດຍ ເອົາລົດໄຖໄປແກ່ເອົາ ທີລະສອງຄຸຍສາມຄຸຍ ເຂົາໄປຖ່າຍຢູ່ສອງເທື່ອ ເຂົາໄປຕັກນ້ຳ ໄປຕັກນ້ຳ ແຕ່ທາງເຂດທາງນີ້ກໍໄປກິນນ້ຳທາງໃຕ້ພີ້ ທາງນີ້ ອາດຈະສຸດສົນບ້ານໄປຊິຮອດບ້ານນ້ອຍຕົວນັ້ນ ໂດຍ ມັນໄກ ບໍ່ຄ່ອຍໄດ້ໄປ ເພື່ອເປັນບຸນນະດີເນາະ ເພິ່ນມາພໍ້ ມາພົບມາພໍ້ກໍ ໂດຍ ໄດ້ເຮືອນໄດ້ຊານໂລດ ໂດຍ ສາທຸ ໄດ້ນ້ຳ ໄດ້ນ້ຳໄດ້ຫຍັງໂລດເນາະ ນ້ຳ ເພິ່ນວ່າເພິ່ນມາແລ້ວກໍຜູ້ໃຫຍ່ເພິ່ນກໍຊ່ອຍນ້ຳເຂົ້າມາເລີຍ ແບບອັນເປັນດິນເປັນຫຍັງນີ້ກໍຂອງຊຸມເຈົ້າເອງບໍ່? ໂດຍ ພໍ່ແມ່ຍ່າເພິ່ນປັນໃຫ້ ສ່ວນໜຶ່ງກັບລູກ ແຕ່ວ່າເພິ່ນທຶນກັນເຂົ້າມາເຮັດບ້ານເຮັດເຮືອນເນາະ ໂດຍ ເຮືອນຈະໄດ້ຢູ່ສະດວກສະບາຍ ໂອ້ ຕອນນັ້ນນັ້ນ ຍາມນັ້ນນັ້ນ ຄືວ່າປຽກເບິດແລ້ວ ຝົນສາດນີ້ ໂດຍ ປຽກ ໂອ້ ຍາມຝົນກໍປຽກ ພະປະທຶນກໍປຽກ ສະປະທຶນກໍປຽກ ໃຫ້ກໍປຽກ ແຕ່ຍາມນີ້ກໍແດດສ່ອງກໍຢູ່ບໍ່ໄດ້ ມັນຮ້ອນແດດ ແດດ ມັນແດດສາດເຂົ້າໄປນີ້ ໂດຍ ໂດຍ ແດດສາດອັນນັ້ນ ສະແດງວ່າຍາມແລ້ງຍາມຝົນບໍ່ມີຫຍັງດີເລີຍເນາະ ມີແຕ່ຍາມແລ້ງແຄ່ນີ້ ແຕ່ມັນບໍ່ປຽກ ແລ້ວມັນຢູ່ລຸ່ມ ຄັນຍາມຝົນລະລີ້ຢູ່ເທິງ ຄັກກະດີເນາະ ກົກມ່ວງ ໄດ້ກົກມ່ວງຢູ່ ໂດຍ ຫຼອກໂລກ ຊ່ຳຕົ້ນມ່ວງຫຍັງ ມ່ວງຊໍບໍ່? ບໍ່ແມ່ນ ມ່ວງຫຍັງ? ຈັກມະມ່ວງຫຍັງ ມ່ວງຫຍັງເກາະ? ມະມ່ວງເອິກນົກ ເອິກລ່ອງ ແບບວ່າ ອົກນົກ ມັນດິບນີ້ຫາສົ້ມໆ ແລ້ວມັນສຸກຫາຫວານ ໝາກມັນຊິເປັນແບບໃດ? ແມ່ນ ມັນກໍໃສໆ ແບບຍາວໆ ສ່ຳນີ້ ມັນກໍສວຍໆ ແບບນັ້ນ ມັນປຸ້ງໆ ຫັ້ນນະ ສ່ວນຫຼາຍມັກເອີ້ນວ່າມະມ່ວງ ອັນມະມ່ວງເອິກນົກ ໂອ້ ຮູ້ແລ້ວຊະ ແຕ່ວ່າ ອັນກົ້ນອັນນັ້ນ ທັງຫົວເພິ່ນໃຫຍ່ໆ ແລ້ວກໍເບ້ຍເຂົານະ ມະມ່ວງເພິ່ນ ມະມ່ວງ ແຕ່ບ້ານນອກເຂົາເອີ້ນວ່າມະມ່ວງ ອັນນັ້ນ ເນື້ອມັນຊິບໍ່ແດງ ເນື້ອມັນສີເຫຼືອງໆ ນະຫວາ? ແມ່ນ ເນື້ອມັນມະມ່ວງຫ່ຽວນີ້ແຫຼະ ແມ່ນ ມະມ່ວງຫຍັງ? ເຂົາໃນບ້ານເອີ້ນມະມ່ວງເພິ່ນ ເອີ້ນບໍ່ຄືກັນຄືວ່ານີ້ ແຕ່ບ້ານນອກເອີ້ນແຕ່ວ່າມະມ່ວງເອິກນົກ ເຈົ້າປູກບໍ່ ຄືວ່າມັນເກີດຢູ່ນີ້ແຕ່ເກົ່າ? ແມ່ໃຫຍ່ ອໍ ແມ່ຂອງແມ່ເພິ່ນປູກໄວ້ ແລ້ວກໍພໍເພິ່ນເສຍມາ ແລ້ວກໍມາຫາລຸ້ນລູກລຸ້ນຫຼານ ໂດຍ ແຕ່ກ່ອນຫັ້ນແມ່ໃຫຍ່ຂອງແມ່ຫັ້ນຢູ່ ບັດນີ້ແມ່ໃຫຍ່ຂອງແມ່ນີ້ ແລ້ວເພິ່ນຍ້າຍອອກໄປຢູ່ທາງພຸ້ນກັບລູກສາວເພິ່ນ ແລ້ວກໍເລີຍເພິ່ນເສຍເບິດຕາດິນເອົາເລີຍບັດນີ້ ໂດຍ ສາເຫດນັ້ນແຫຼະ ເປັນມະມ່ວງຫັ້ນແມ່ໃຫຍ່ ແມ່ທວດ ແມ່ ແມ່ຂອງແມ່ຂອງທວດ. ນ້ອງບໍ່ວຽງເພິ່ນກໍຊິຈົບຄລິບແລ້ວອະ ແວ່ວຽນເຂົ້າມາຢ້ຽມມາຢາມເດີ. ມື້ໃດ ມື້ໃດ ຂອບໃຈຫຼາຍໆເດີ. ໂດຍ ຢ້ຽມມາຢາມເພິ່ນ ມາຄອຍ ມາລຳມາຄອຍກັນ ມາເບິ່ງມາແຍງ. ໂດຍ ມາເບິ່ງ ມາລຳມາຄອຍ. ອັນນີ້ໃຜ ເປັນກຳລັງໃຈ ລາວ ລາວ ຕໍ່ມາແຕ່ເຮືອນໃຜ? ລາວໃຫ້ມາ ແມ່ຍ່າ. ລາວໃຫ້ມາລຳມາຄອຍລາວ. ມາເບິ່ງ ມາສອດສ່ອງເບິ່ງບໍ່ຜິດ. ກໍແມ່ນ ໜ້າຈະວ່າແລ້ວໄປຈັກ. ໂດຍ ຈະວ່າສາທຸແລ້ວກໍໄດ້. ແລ້ວ ແລ້ວສົມບູນຢູ່ດອກ. ຍົກມືສຸດສອກເລີຍແຫຼະເນາະ. ໂດຍ. ຄັນວ່າແລ້ວກໍຍົກມືສຸດສອກເລີຍແຫຼະ. ຄັນວ່າແລ້ວມາຂະໜາດແລ້ວ ຖືວ່າມືນີ້ສຸດຫົວເລີຍ. ແມ່ນ ຂ້ອຍກໍຢາກໃຫ້ຮອດມື້ນະໄວໆຄືກັນນັ້ນແຫຼະ. ໂດຍ. ເນາະ ນ້ອງລົດຈະນາ. ຮອດມື້ວັນທີ 27 ໄປເດ້. 27 ອີກແລ້ວ ເພິ່ນຊິໄປອັນກຽມງານແລ້ວ 27. ໂອເຄເດີພີ່ນ້ອງ ເດີ ຕາມນັ້ນແຫຼະເນາະ ຝາກຜູ້ຫຼັກຜູ້ໃຫຍ່ເດີ ເຂົ້າເບິ່ງມາຊົມເນາະ ສຸດທ້າຍກໍໄດ້ແຕ່ເປັນກຳລັງໃຈຫັ້ນແຫຼະເນາະ ໃຫ້ນ້ອງເພິ່ນ ແລ້ວກໍດີໃຈນຳພີ່ນ້ອງເອີຍເນາະ ທັງນ້ອງກັບແມ່ເພິ່ນນັ້ນແຫຼະ ທີ່ວ່າມີຄວາມຫວັງຂຶ້ນມາ 50 ເປີເຊັນ 60 ເປີເຊັນ ໂອ້ຍ ຍັງບໍ່ທັນໄດ້ຮ້ອຍດອກເອີຍ. ຍັງບໍ່ຮ້ອຍແລ້ວ ຍັງບໍ່ໄດ້ຕັ້ງເນາະ ຕ້ອງຂຶ້ນໂຄງຂຶ້ນຫຍັງຮ້ອຍພຸ້ນເດ້. ແຕ່ກໍມີຄວາມຫວັງຫັ້ນນະເນາະ ເຮົາມີຄວາມຫວັງເຮົາກໍດີໃຈ ເຮັດຫຍັງກໍດີ ແບບມັນເຫັນເດ້ຊະ ນອກຈາກບໍ່ເຫັນແລ້ວກໍຫວັງລົມໆແລ້ງໆນີ້ກໍບໍ່ໄຫວເດ້ ນ້ອງລົດຈະນາ. ນະ ເປັນກຳລັງໃຈໃຫ້ເດີ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ແລ້ວກໍອຸປະຖຳຄ້ຳຊູ ຊ່ວຍເຫຼືອເຂົ້າມາໃຫ້ນ້ອງໄດ້ ນ້ອງມີທຸກສິ່ງທຸກຢ່າງເນາະ ທີ່ໃຈປາດຖະໜາເດີ ນ້ອງລົດຈະນາກັບແມ່. ຂອບໃຈຫຼາຍໆເດີ. ໂດຍ ໂອເຄ ພີ່ນ້ອງເອີຍເນາະ ຢູ່ດີມີແຮງ ແບ່ງປັນກັນຄືເກົ່າເດີເນາະ. ສະບາຍດີ ສະບາຍດີ ໂດຍ.